ສະບາຍດີຕອນເຊົ້າພີ່ນ້ອງ. ເອີຍ ເຊົ້າວັນເສົາແລ້ວ. ແມງດາເຈັດໂຕ ຕຳແຈ່ວແມງດາກັບປີ້ງປາພັນພີ່ນ້ອງ ປາພັນແມ່ໄຂ່ ປາບໍ່ສົດ. ປາໜ້າໜູ ພາສາບ້ານເຮົາ ອີສານບ້ານເຮົາ ປາຍໍ້ໜ້າໜູ. ຫຼານເຂີຍເພິ່ນຊື້ມາ. ອັນນີ້ລູກອີ່ຫົວກົບ ເອາະໃສ່ຜັກນາງເລີດ ຍົວະ ສີສັນເລີ່ມມາພີ່ນ້ອງ. ກໍຄືເພິ່ນວ່າລະ ບ້ານເຮົາກໍສ່ຳບ້ານເຮົາ ບ້ານຂ້ອຍກໍຄືສ່ຳບ້ານຂ້ອຍ ກິນອາຫານບ້ານນອກບ້ານນາໄປ ຕາມພາສາ ອົດໆຢາກໆ ກໍໄດ້ອົດກິນໄປຊັ້ນລະພີ່ນ້ອງເອີຍ. ຕາມພາສາບ້ານນອກ ກິນຫຼູຢູ່ແພງຫຼາຍກໍບໍ່ໄດ້. ເພາະລູກຫົວກົບນີ້ກໍໄດ້ ແມງບຸ້ງດີດໃສ່ຢູ່ມືພຸ້ນ ຈວດຈາດ ຈວດຈາດໄປ ຫອມຊວນດັງຂະໜາດລະພີ່ນ້ອງເອີຍ. ຊິໄດ້ອົດສາກິນໄປ ພໍສືບມື້ສືບເວັນໄປພີ່ນ້ອງ. ປັບ ຈັກໜ້ອຍປີ້ງພີ່ນ້ອງເອີຍ ຂອງຂວັນຈາກນ້ຳຂອງ ອັນນີ້ກໍໄດ້. ສະຫຼຸບເມນູ ສະຫຼຸບເມນູພີ່ນ້ອງ ອົດສາຫຍ້ຳ ອົດສາກືນເອົາ. ເອົາລູກຮວກສຳເລັດລຸລ່ວງ. ປີ້ງປາໜູໄຊ 3-4 ໂຕໂລ ປາພັນຊາຍ ແຈ່ວແມງດາຕາມຄາດ. ເອົາ ພໍ້ກັນຄລິບໜ້າ ເອົາເມນູນີ້ຍາວສາກ່ອນພີ່ນ້ອງ. ສະບາຍດີ ແຊບໆນຳກັນເດີ.